ນັ້ນມຶງຂຶ້ນເອິກຂຶ້ນເອິກ ມຶງເອົາຈິງເອົາຈັງ ແຕ່ສະໄໝນີ້ມຶງຊິແກ້ໂຕແນວໃດ? ຄົນບ້ານແກ້ງປູນພີ່ນ້ອງ ອ້າຍມັນກໍຊື່ວ່າແສນຄຳ ວົງວໍລະລາດ ນ້ອງຊາຍມັນຊື່ວ່າເວດຄຳ ວົງວໍລະລາດ ໄປຮຽນຢູ່ເຊັກໂກ ດຽວນີ້ມາຢູ່ເຢຍລະມັນ. ອອກມາສູ້ຊ່ອຍກັນແມ້ ອອກມາເວົ້າຄວາມຈິງແມ້ ອອກມາເປີດເຜີຍແມ້ ພວກໂຕຮູ້ຫຍັງ? ແມ່ນໃຜໃຊ້ພວກໂຕ? ແມ່ນໃຜຫຼອກພວກໂຕ? ແມ່ນໃຜຕົວະພວກໂຕ? ໃຫ້ພວກໂຕອອກມາເວົ້າຄວາມຈິງ ເປີດເຜີຍໂສມໜ້າມັນ. ວິດີໂອຂ້າພະເຈົ້າເອົາອອກໄປຫັ້ນນະ ມັນຕ້ອງມີຢູ່ໃນນັ້ນນະ ເຫັນບໍ່ລະ? ມັນຕ້ອງຮູ້ສຶກວ່າໂຕເອງນີ້ໄດ້ຢູ່ໃນຫັ້ນນະ. ປ.6 ກໍຍັງໄດ້ໄປເປັນບາງກຸ່ມໃນສະໄໝນັ້ນ ແມ່ນລະ ປ.6 ປ.5 ນັ້ນແຫຼະ ເຂົາຮ້ອງໄປນະ ມ.1 ມ.2 ນັ້ນແຫຼະ ເຂົາຫຼອກໃຊ້. ຈົບຈາກເຮັດວຽກໃຫ້ເຂົາແລ້ວ ບາງຄົນເຂົາກໍໃຫ້ເປັນຕຳຫຼວດ ບາງຄົນເຂົາໃຫ້ເປັນກອງຫຼອນ ບາງຄົນເຂົາໃຫ້ເປັນທະຫານ ແລ້ວໄປຈັບພໍ່ແມ່ພີ່ນ້ອງໂຕເອງ ເຂົາໃຫ້ຂ້າພໍ່ແມ່ພີ່ນ້ອງໂຕເອງນະ. ມີໄທບ້ານຂ້າພະເຈົ້າ ຮຽນ ປ.6 ກໍຍັງບໍ່ຈົບ ປ.5 ໄດ້ໄປເປັນຕຳຫຼວດ. ນີ້ ມາເວົ້າສູ່ລູກຫຼານຟັງແດ່ແມ້ ເລົ່າອອກເປັນທາງການແມ້. ຂອບໃຈຍາລຸງຄຳຫຼວງ ໜໍ່ຄຳເດີ ຢ່າງໜ້ອຍລາວກັບເມຍ ຜູ້ໃດກໍຊິເວົ້າໃຫ້ລາວ ແຕ່ຢ່າງໜ້ອຍລາວຍັງກ້າຫານໃດ໋ ລາວຍັງອອກມາເລົ່າເລື່ອງໃຫ້ຄົນຟັງໃດ໋. ລາວຍັງກ້າຫານເລົ່າເລື່ອງໃຫ້ຄົນຟັງ ວ່າລາວຖືກໃຊ້ແບບໃດ ເຂົາເອົາໄປແບບໃດ ລາວຍັງກ້າເວົ້າໃດ໋ ເມຍລາວຄືກັນໃດ໋ ລາວອອກມາເວົ້າໃດ໋ ເພາະລາວໄດ້ໄປສຳມະນາ ລາວໄປຕິດຢູ່ຄ້າຍຄຸມຂັງ. ນີ້ແຫຼະ ໃຫ້ຄິດເບິ່ງເດີພີ່ນ້ອງ. ຂອບໃຈນຳຍາລຸງຄຳຫຼວງເດີ ຂ້າພະເຈົ້າເຫັນວິດີໂອລາວ ຢ່າງໜ້ອຍລາວກໍຍັງເວົ້າຄວາມຈິງ ໃຫ້ມາເວົ້າຄືລຸງຄຳຫຼວງກໍໄດ້ ວ່າແມ່ນໃຜເປັນຄົນເຮັດ ແມ່ນໃຜເປັນຄົນໃຊ້ ແມ່ນໃຜເປັນຄົນປຸກປັ່ນ ແມ່ນໃຜເປັນຄົນຍົວະ ແມ່ນໃຜເປັນຄົນຫຼອກລວງ. ຮະ ເວົ້າມາ. ນາຍສະເໝີ ມຸທະໄລນີ້ເຮັດຫຍັງ? ພວກທ່ານກ້າເປີດເຜີຍບໍ່? ນາງປານີ ຮອງປະທານທອງລຸນ ມາແຕ່ໃສຄັບ? ນາມສະກຸນຄຸ້ນບໍ່ຄຸ້ນລຸງ? ແມວແດງ ແມວແດງມາຈາກພຸ້ນແຫຼະ ຫວຽດນາມພຸ້ນແຫຼະ. ຜົວມັນຊື່ນາຍຜາດ. ອີປານີຄວາຍຕູ້ນະ ນາມສະກຸນຢູ່ລາວບໍ່ມີດອກ. ອອກມາເວົ້າເດີພີ່ນ້ອງເດີ ມາເວົ້າສູ່ກັນຟັງ ມາເລົ່າສູ່ກັນຟັງ. ກໍຢາກຮຽກຮ້ອງ ອອກມາພູດ ຫາກໄມ່ກ້າໄປຜູກຄໍຕາຍເລີຍ ໄປ ຢ່າກ້າຢູ່ແຕ່ໃນເຕົາເດີ. ເນຍ ອອກມາ ອອກມາເວົ້າຄວາມຈິງພີ່ນ້ອງ ເປີດເຜີຍອອກມາ ດີກວ່າຊິປ່ອຍມັນປິດບັງໄປຢູ່ເຮັດຫຍັງ? ເປັນຫຍັງມັນຈະເປັນຈັ່ງຊັ້ນ? ພວກທ່ານເຂົ້າໃຈຜິດ ພວກທ່ານຖືກຫຼອກ. ຂ້າພະເຈົ້າກໍເວົ້າແລ້ວວ່າພວກທ່ານຖືກຫຼອກ. ສັນຕິພາບຈອມປອມ ໝູ່ຂ້າພະເຈົ້າຖຽງ ເອົາການເມືອງ 18 ຂໍ້ມາອ້າງໃຫ້ຂ້າພະເຈົ້າເບິ່ງ. ພາສາຝຣັ່ງເສດ ພາສາອັງກິດ ພວກເພິ່ນພາກັນຂຽນອອກ. ພາສາລາວ 18 ຂໍ້ ວາດພາບເອົາເບິດ ຊິໄດ້ດິນໄດ້ດອນ ຊິແບ່ງປັນສະເໝີພາບ ຊິໄດ້ມີສິດປາກເວົ້າຂີດຂຽນ ເພິ່ນເວົ້າໃນຂໍ້ 18 ຂໍ້ ເພິ່ນນະໄປອ້າງ. ບາດແລ້ວ 18 ຂໍ້ເຂົາຍັດໃສ່ຫຍັງ? ເຂົາຍັດໃສ່ຖັງຂີ້ເຫຍື້ອ. ເຂົາບໍ່ຟັງເລີຍ. ເຂົາໃຊ້ອຳນາດປາຍປືນ ພີ່ນ້ອງ ມາຂົ່ມຂູ່. ເຂົາໄປຂ້າໄປແກງ ຜູກຄໍໝາກແປ້ສອກຕໍ່ໜ້າຕໍ່ຕາ. ເຫັນຫົວໜ້າຄອບຄົວ ເຫັນພໍ່ເຫັນແມ່ ເຫັນປ້າເຫັນລຸງ ຫາຍໄປຕໍ່ໜ້າຕໍ່ຕາ ດ້ວຍນ້ຳມືຂອງພວກຄອມມິວນິດ, ດ້ວຍນ້ຳມືຂອງພວກລາວແດງ, ດ້ວຍນ້ຳມືຂອງພວກຂະມຸລາວເທິງ ທີ່ເຂົາໃຊ້ພວກບໍ່ຮູ້ໜັງສື ມາຈັບຄົນໄປ ແລະ ທັງຕົບທັງຕີ, ສັ່ງໃຫ້ແລ່ນອອກນອກທາງ ແລ້ວມັນກໍຍິງຖິ້ມ ໂດຍບໍ່ກະໜຽມມືຈັກໜ່ອຍ. ຄົນພວກນີ້ບໍ່ກະໜຽມມື. ເຂົາຂ້າຄົນໂດຍບໍ່ກະໜຽມມື, ຂ້າພະເຈົ້າເຫັນ. ຄວາມໂຫດຫ້ຽມ, ຄວາມປ່າເຖື່ອນນີ້ເຂົາພິລຶກ. ເຂົາບໍ່ມີນ້ຳໃຈເລີຍແຫຼະ. ເຂົາບໍ່ມີຄວາມຮັກກັບຄົນລາວແມ້ແຕ່ໜ້ອຍ. ເຂົາໄປບູຊາແກວບູຊາເຈັກພຸ້ນ. ເຂົາໄປບູຊາອຳນາດພວກນັ້ນພຸ້ນ. ລາວດ້ວຍກັນນີ້ເຂົາບໍ່ມີຄວາມປານີ. ຂ້າພະເຈົ້າເຫັນ ພໍ່ບູ ປ.4 ຂັດປືນສັ້ນ ເຂົາມອບໃຫ້ກັນມາ, ເຂົາແຕ່ງກັນມາ, ເອົາຄົນບໍ່ມີຄວາມຮູ້ມາເປັນເຈົ້າເປັນນາຍ. ນັບຕັ້ງແຕ່ຫົວໜ້າເລັກຮອດນາຍໃຫຍ່ ພີ່ນ້ອງ. ແລະມັນຊິປົກຄອງໄປໄດ້ຈັ່ງໃດ? ປົກຄອງບໍ່ມີກົດໝາຍເປັນເວລາ 20 ກວ່າປີ. ຄົນລົ້ມຄົນຕາຍຫຼວງຫຼາຍແຜ່ມາກ, ຄົນແຕກຕື່ນຂ້າມໜີຈາກປະເທດລາວໄປເປັນອົບພະຍົບ ຈຳນວນລ້ານກວ່າຄົນ ພີ່ນ້ອງ. ດຽວນີ້ກໍຍັງໜີຕິກໆຢູ່. ຖ້າຜູ້ໃດມີໂອກາດ, ບາງຄົນຈ້າງໄປເມືອງຝຣັ່ງ ຫຼາຍລ້ານ, ຜູ້ລະ 100 ກວ່າລ້ານບາດ, 100 ກວ່າລ້ານກີບກໍມີ, ຈ້າງໄປເມືອງຝຣັ່ງ. ໄດ້ວີຊາໄປ, ໄປແລ້ວຊິໄປທຳງານຢູ່ເມືອງຝຣັ່ງ. ໄປຮອດເມືອງຝຣັ່ງແລ້ວງານກໍບໍ່ມີ, ພາສາກໍບໍ່ເປັນ, ຄົນລາວຕົກຫຼອກລວງອີກ ພີ່ນ້ອງ. ມີຫຼາຍຄົນຖືກຫຼອກໄປເມືອງຝຣັ່ງ. ຊິໄປເຮັດຫຍັງໃນເມືອງຝຣັ່ງ? ເຂົ້າເມືອງຜິດກົດໝາຍ, ຢູ່ເກີນກຳນົດ, ໝົດວີຊາ, ງານທຳກໍບໍ່ມີ, ລຳບາກແຫຼະ ພີ່ນ້ອງ. ຄົນລາວຢ່າໃຫ້ຖືກຫຼອກເດີ. ຢາກໜີຈາກປະເທດໂຕເອງ ຈ້າງໄປ. ບາງຄົນກໍເອົາໄຮ່ເອົານາໄປຈຳນອງ, ເອົາໄຮ່ເອົານາໄປຈຳນອງເພື່ອຊິໄດ້ໄປຝຣັ່ງເສດ, ເພື່ອຊິໄດ້ໄປອາເມລິກາ. ຜູ້ໂຊກດີ ຄັນໄປຍິງໂສດ ກໍຖືກຜູ້ຊາຍປະກັນເອົາເປັນເມຍກໍໄດ້ຢູ່. ຄັນເປັນຊາຍໂສດ ຖືກຜູ້ຍິງປະກັນເອົາກໍໄດ້ຢູ່. ຄັນບໍ່ມີໃຜປະກັນ, ບໍ່ມີໃຜສົນໃຈ, ກໍແມ່ນຕົກຜິດກົດໝາຍ, ເຂົາກໍໄລ່ກັບປະເທດ. ອັນນີ້ມັນເສຍໃຈໃດ໋ ພີ່ນ້ອງ, ບ້ານເມືອງເຮົາເປັນແບບນີ້ນະ. ຕົກຢູ່ໃນພາບແບບນີ້ ແມ່ນແຜ່ນດິນລາວຖືກທຳລາຍ. ຄົນຕົ້ນເຫດຄືສອງພີ່ນ້ອງກະບົດຊາດ ກຳເນີດທີ່ເອົາ ແມ່ນນະ ພີ່ນ້ອງ. ໃຫ້ຂຶ້ນມາເວົ້າເດີ ພີ່ນ້ອງເດີ, ຜູ້ໃດກໍຕາມ. ຂ້າພະເຈົ້າຢາກຟັງສຽງໃຫ້ຄວາມສຳພາດຈາກຍາອ້າຍວິໄຊ ແກ້ວນະຄອນເດີ. ຢາກໃຫ້ເຈົ້າເວົ້າຄວາມຈິງອ້າຍ, ເລົ່າໃຫ້ນ້ອງນຸ່ງຟັງ. ເຈົ້າໂທຫານ້ອງຊາຍເຈົ້າໄດ້ບໍ່? ຂ້ອຍຊິສຳພາດເຈົ້າເອງ, ໃຫ້ເຈົ້າເວົ້າອອກມາເບິດ, ເບິດຕັບເບິດໄຕ ເບິດໄສ້ເບິດພຸງເຈົ້າເດີອ້າຍເດີ. ຂ້ອຍຍັງນັບຖືເຈົ້າຢູ່ອ້າຍ, ຍັງຮັກຍັງແພງກັນຢູ່ເດີ. ເຈົ້າຕິດຕໍ່ມາຫານ້ອງຊາຍເຈົ້າ. ສິ່ງທີ່ເຈົ້າຮູ້ເຈົ້າເວົ້າອອກມາໝົດອ້າຍ. ຜູ້ໃດເປັນແນວໃດເຈົ້າຮູ້ດີ, ເພາະເຈົ້າຢູ່ໃນສະຖານະການ, ເຈົ້າເປັນຄົນເຄື່ອນໄຫວ, ເຈົ້າຮູ້ແນ່ນອນ. ແຕ່ຜ່ານມາຂະບວນການຕໍ່ສູ້ມັນບໍ່ໄປບໍ່ມາຫັ້ນ, ເຈົ້າຈັບຜິດສາຍອ້າຍ. ສາຍມັນເຮັດ, ຄວນເຮັດເຈົ້າບໍ່ເຮັດ, ສາຍຄວນໄປເຈົ້າບໍ່ໄປອ້າຍ. ມາ, ບໍ່ລ້າບໍ່ສວຍດອກອ້າຍ, ມາຮ່ວມມືກັບນ້ອງຊາຍເດີ. ມາ, ພວກເຈົ້າຢ່າຖືວ່າມີແຕ່ຄວາມຮູ້, ຄວາມຮູ້ມັນບໍ່ຢູ່ໃນໃບລານເດ້ ເນີ, ມັນຢູ່ໃນຄວາມຈິງເດີ ຄວາມຮູ້ເດີ, ມັນຢູ່ໃນຄວາມກ້າເດີ, ມັນຢູ່ໃນຄວາມເສຍສະຫຼະເດີ, ມັນຢູ່ໃນການເຮັດບໍ່ຢຸດບໍ່ເຊົາເດີ. ນົກໄຊນະ ມັນມີແຕ່ສົບອັນດຽວນະພີ່ນ້ອງ, ມັນເຈາະຕົ້ນໄມ້ຊອດ ເຮັດເຮືອນເຮັດຮັງໄດ້, ນົກສະໄລ, ນົກສະໄລ ນົກຫົວຂວານນັ້ນ. ໂຕດ້ວງ ປາກມັນນ້ອຍໆ ພີ່ນ້ອງ. ໃຜຢາກເຫັນດ້ວງບໍ່? ສອງສາມໂຕເຈາະເຂົ້າໄປໃນຕົ້ນໄມ້, ຕົ້ນໄມ້ບັກໃຫຍ່ຕາຍທັງຢືນໄດ້ ໂຕດ້ວງ. ພີ່ນ້ອງຕ້ອງເບິ່ງແມ ຂະໜາດສັດໄດ໋ນີ້ໄດ໋. ກະເຊີນວ່າຄົນ ເຮົາເປັນຄົນນະ ປະເທດໄທສະໄໝນັ້ນກໍເກືອບໄປແລ້ວ, ແຕ່ຖ້າລັດຖະບານໄມ່ສະຫຼຽວສະຫຼາດ, ໄມ່ສະຫຼຽວໃຈວ່າພິດໄພຂອງຄອມມິວນິດນັ້ນມັນອັນຕະລາຍ. ແມ່ນ ແມ່ນ ນ້ອງທະນະພອນ, ອັນນີ້ແມ່ນ. ພວກຫຼານລາວລຸ້ນໃໝ່ພ້ອມຕໍ່ສູ້. ຂອບຄຸນມາກຄັບ, ຂອບໃຈຫຼາຍໆ. ຂໍຂອບໃຈທຸກຄົນມາລາວລຸ້ນໃໝ່. ລໍຟັງສະພາບການເດີ. ມື້ນີ້ເຮືອລົບຄັ້ງສຳຄັນຂອງອັງກິດໄປສູ່ທະເລຈີນໃຕ້ແລ້ວນະ. ລໍຖ້າລົມພາຍຸມັນມາເດີ. ລໍຖ້າ. ພວກສາຍຈີນລະຟັງເດີ, ລໍຟັງ ມັນຊິເກີດຫຍັງຂຶ້ນ. ລໍຟັງ. ມັນກໍເຊື່ອແບບນັ້ນແຫຼະ, ມັນຕ້ອງກັບມາແບບຢູໂຣບນັ້ນແຫຼະ. ຢູໂຣບເຂົາກໍຢູ່ໃຕ້ອຳນາດຄອມມິວນິດຫຼາຍປີ ລູກຫຼານ. ເຢຍລະມັນຕາເວັນຕົກ ເຂົາຈະເລີນ, ເຢຍລະມັນຕາເວັນອອກຍາກຈົນ. ແຕ່ສຸດທ້າຍວັນໜຶ່ງ ມີວັນໜຶ່ງ ເຮົາກໍຫວັງວ່າວັນໜຶ່ງ ພວກມັນດູຖູກຢຽດຫຍາມເຮົາວ່າບໍ່ມີປະເທດຫັ້ນນະ, ບໍ່ມີແຜ່ນດິນຢູ່ຫັ້ນນະ, ເຮົາບໍ່ໄດ້ຕົກໃຈດອກ. ແຕ່ເຮົາມາຢູ່ບ່ອນມີພະລະກຳລັງ, ເຮົາມາຢູ່ບ່ອນຈະເລີນ, ເຮົາມາຢູ່ບ່ອນມີໂອກາດ, ເຮົາລວມຕົວກັນຕໍ່ສູ້ໄດ້. ອອກມາເບິດເດີ. Most Lao people in Laos. ຂອບໃຈຫຼາຍໆເດີທ່ານ. ໃຫ້ອອກມາ, ພາກັນອອກມາ, ຊ່ວຍກັນພີ່ນ້ອງ. That watch your channel, they are afraid to speak up on your channel. ເຂົາຢ້ານແຮງແມ່ນບໍ່? ວ່າແນວໃດທ່ານເຄຊີ? ອອກມາ, ອອກມາເວົ້າ, ອອກມາເວົ້າຄວາມດຽວກັນ, ຊ່ອຍກັນ. ຈະເປັນພະຄຸນຢ່າງສູງເດີ ພວກທີ່ປະສົບການເດີ. ອອກມາຮ່ວມໄມ້ຮ່ວມມືກັນ, ອອກມາເຄື່ອນໄຫວ. ແຄ່ຄິດວ່າຊິໄດ້ໄລ່ແກວ ແລະ ໄລ່ຈີນອອກຈາກລາວໄດ້ກະມ່ວນໃຈໃນໃຈແລ້ວ. ແມ່ນຄວາມຫຼານມາມ່າເດີ. ຕ້ອງເຂົ້າໃຈວ່າຕອນນີ້ນະ ສະຖານະການມັນກຳລັງວຸ່ນວາຍ. ສາຍຈີນນີ້ກໍໂຈມຕີທຣຳ, ໂຈມຕີອາເມລິກາ, ໂຈມຕີໄປໂລດ. ເຮົາບໍ່ສົນ. ສຳລັບປົກປ້ອງອາເມລິກາບໍ່ແມ່ນໜ້າທີ່ເຮົາ, ແມ່ນໜ້າທີ່ຂອງຄົນອາເມລິກາ. ຕອນຍັງນ້ອຍກໍຊົມເຊີຍໄກສອນ ແລະ ສຸພັນນະວົງ, ພໍໄດ້ຮັບຮູ້ປະຫວັດສາດທີ່ແທ້ຈິງ, ກໍເລີຍຮູ້ວ່າເຮົາຖືກລ້າງສະໝອງແລ້ວ. ແມ່ນ. ອັນນີ້ເວົ້າຄວາມຈິງໂລດ, ບໍ່ຕ້ອງອາຍ, ບໍ່ຕ້ອງອາຍໂຕເອງ, ບໍ່ຕ້ອງອາຍຟ້າແຖນໃດໆທັງສິ້ນ, ເວົ້າຄວາມຈິງໂລດ. ຄວາມຈິງເປັນສິ່ງບໍ່ຕາຍ, ສັດຈັງເວອະມະຕະວາຈາ. ຫຼັກຖານທີ່ລຸງເອົາອອກໃຫ້ພວກເຈົ້າເຫັນນັ້ນ ໃນຕານັ້ນແຫຼະ. ເຂົ້າໃຈວ່າຄອມມິວນິດປາກບໍ່ໄດ້, ປາກບໍ່ໄດ້ມັນກໍມີວິທີເຮັດ. ເຮັດບໍ່ໄດ້ທາງມືດກໍເອົາທາງແຈ້ງ, ເຮັດບໍ່ໄດ້ທາງແຈ້ງກໍເອົາທາງມືດ, ເຮັດບໍ່ໄດ້ທາງເລ່ກໍເອົາດ້ວຍກົນລີງນ້ອຍ. ຕ້ອງພາກັນເຂົ້າໃຈຈັ່ງຊັ້ນເດີ. ຊັບພອດຮ່ວມມື, ບໍ່ຈຳເປັນຕ້ອງປາກ, ຄົນປາກມີແລ້ວ. ເຮັດ, ປະຕິບັດ, ປະຕິບັດຕາມຄຳສັ່ງ, ຄຳສັ່ງຂອງຫົວໃຈເດີ. ເຂົ້າໃຈວ່າປະເທດຄອມມິວນິດບໍ່ມີສິດ, ແຕ່ເຈົ້າຄິດວ່າຄອມມິວນິດຢູໂຣບເຂົາມີສິດບໍ່? ແຕ່ເປັນຫຍັງເຂົາປ່ຽນປະເທດໄດ້ລະ? ນີ້ ມັນມີຫຼາຍວິທີ, ບໍ່ແມ່ນແຕ່ວິທີທີ່ມາປາກມາເວົ້າດອກ. ເຫດຜົນທີ່ຢ້ານບໍ່ໄດ້ໄປທ່ຽວລາວ, ທ່ຽວກໍບໍ່ໄດ້ຫຍັງ,